ສ້າງຄອບຄົວແລ້ວບໍ່ ຫຼືວ່າຍັງໂສດຢູ່? ຈະເອ ຍັງບໍ່ເກີດຕົວນີ້ຫວາ? ໂອ້ ທີ່ທຸກຄົນຖາມຫາວ່າ ນ້ອງເພິ່ນຍັງໂສດບໍ່? ໂສດ. ນີ້ ຫ່າງເຫີນໄດ໋ ເຮົາບໍ່ໄດ້ພົບພໍ້ ກໍເປັນ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ. ຕອນນີ້ຄົມຢູ່ທີ່ໝູ່ບ້ານລະຫາງເນາະ ເມືອງສະໝວຍ ແຂວງສາລະວັນ. ເອົາ ໃນຄລິບນີ້ຄົມຈະໄປຢ້ຽມຢາມນ້ອງທິບ ຫຼືວ່າສາວທິບນັ້ນເອງ. ຫຼາຍຄົນກະຊິຍັງຈຳຊື່ນ້ອງເພິ່ນຢູ່ເນາະ. ບາງຄົນກະ ໂອ້ ທິບຄືໃຜເນາະ. ຖ້າໄດ້ເບິ່ງໄດ້ເຫັນຄລິບທີ່ຄົມເຄີຍປ່ອຍແບບກ່ອນໜ້ານີ້ ຫຼືວ່າແຕ່ກີ້ຄົມເຄີຍອັບລົງຄລິບນ້ອງເພິ່ນເນາະ. ແຕ່ວ່າເຮົາ ເນື່ອງຈາກວ່າມັນໄກແດ່ ແລ້ວເຮົາບໍ່ໄດ້ໄປຢ້ຽມຢາມນ້ອງເພິ່ນເລີຍ ວ່າບໍ່ຮູ້ວ່ານ້ອງເພິ່ນຍັງຢູ່ບໍ່ ຫຼືວ່າເອົາຜົວແລ້ວບໍ່ນະ. ອັນນີ້ຄືເຮືອນນ້ອງເພິ່ນໄດ໋ເນາະ ຢູ່ບ້ານລະຫາງ ນີ້ຕິດກັບເສັ້ນທາງດຳເລີຍ. ໂອ້ ບໍ່ຢູ່ແນ່ນອນເນາະ. ຖືວ່ານ້ອງເພິ່ນກໍບໍ່ຢູ່ລະ ບໍ່ເຫັນເນາະ. ໂອເຄ ແລະ ທາງໜ້າພຸ້ນຄືເຮືອນເອື້ອຍເພິ່ນ. ບາງທີເພິ່ນມັກໄປຫຼິ້ນນຳເອື້ອຍເພິ່ນໄດ໋. ດຽວເຮົາຈະໄປຫາເບິ່ງຢູ່ເຮືອນເອື້ອຍເພິ່ນພຸ້ນ. ເຮົາບໍ່ໄດ້ນັດກັນເດ້ທຸກຄົນ ເຮົາບໍ່ໄດ້ຕິດຕໍ່ດົນໆແຫຼະນະ. ກໍເປັນປີພຸ້ນແຫຼະ ບໍ່ໄດ້ຕິດຕໍ່ກັບນ້ອງເພິ່ນເລີຍ ແລ້ວບໍ່ຮູ້ຕອນນີ້ວ່າເພິ່ນຍັງຢູ່ບໍ່ ຫຼືວ່າເອົາຜົວແລ້ວ. ໜ້າຈະເອົາຜົວແລ້ວມັ້ງເນາະ. ອາດເປັນໄປໄດ້ ເພິ່ນເອົາແລ້ວ. ເອົາ ຕົວນີ້ຈະເປັນເຮືອນພີ່ອ້າຍເພິ່ນເນາະ ຫຼືວ່າເຮືອນເອື້ອຍນ້ອງທິບນັ້ນເອງທຸກຄົນ. ອໍ ຍາມນີ້ຄືວ່າແຫຼະ ເພາະວ່າຍາມເດືອນ 3 ເດືອນ 4 ກະຊິມີເປືອກຢາງໂບງ ເຂົາເຈົ້າເຮັດ. ເປັນຫຍັງຈຶ່ງວ່າມີເປືອກຢາງໂບງ? ຍາມນີ້ກະແດດຮ້ອນ ຕາກໄດ້ຢູ່ເມືອງສະໝວຍນີ້ ເດືອນ 3 ເດືອນ 4 ເດືອນ 5 ເລີ່ມຍາກແລ້ວເນາະ ເລີ່ມຍາກແລ້ວ ເພາະວ່າເນື່ອງຈາກວ່າຝົນຕົກເນາະ ຝົນຕົກຫຼາຍກວ່ານະ. ທາງນີ້ຝົນຕົກຫຼາຍກວ່າ ແດດມີແຕ່ 2-3 ເດືອນ ຊ່ວງນີ້ນີ້ໂອເຄຢູ່ ເພິ່ນກໍເລີຍຮີບຮ້ອນເນາະ ເຮັດໄວແຕ່ຕອນນີ້. ໂອ້ ນີ້ ສະບາຍດີ ສະບາຍດີ. ຜູ້ສາວບໍ່ນີ້? ຜູ້ສາວບ້ານລະຫາງ. ອັນນີ້ຄືນ້ອງຫຼ້າແມ່ນບໍ່? ຖ້າຈຳບໍ່ຜິດ ນ້ອງຫຼ້າຂອງນ້ອງທິບນັ້ນເອງ. ໂອ້ ເລີ່ມເປັນຜູ້ສາວແລ້ວ ເລີ່ມແລ້ວ ເລີ່ມໂຕແລ້ວ. ໃສລະນ້ອງເພິ່ນມາແລ້ວບໍ່? ມາແລ້ວ ຢູ່ໃນແລ້ວ. ອໍ ສ້າງຄອບຄົວແລ້ວບໍ່ ຫຼືວ່າຍັງໂສດຢູ່? ຈະເອ ຍັງບໍ່ເກີດຕົວນີ້ຫວາ? ໂອ້ ຍັງບໍ່ເກີດຕົວນີ້. ໂອ້ ສະແດງວ່າຍັງບໍ່ທັນໄດ້ສ້າງຄອບຄົວເນາະ. ດົນແລ້ວເຮົາບໍ່ໄດ້ໄປຢ້ຽມຢາມ ບໍ່ໄດ້ໄປຫາມາສູ່ກັນ ດົນແລ້ວ ເປັນປີພຸ້ນແຫຼະນະ. ນີ້ ຮອດປີໃໝ່ແລ້ວ ນານ ປີກາຍກັບ ບໍ່ແມ່ນວ່າເດືອນນີ້ວ່າເຮົາມາປີກາຍນີ້ ກໍເປັນປີແລ້ວທຸກຄົນ. ໂອ້ ຖືວ່ານ້ອງເພິ່ນກໍຍັງຢູ່ໄດ໋ເນາະ. ເວົ້າລວມແລ້ວກໍຍັງບໍ່ມີໃຜເອົາທຸກຄົນ. ເອົາ ດຽວຈັກໜ້ອຍໃຫ້ນ້ອງເພິ່ນຍັງຢູ່ໃນ ໃຫ້ເພິ່ນອອກມາກ່ອນ. ທຸກຄົນບາງທີກໍຈື່ແດ່ ບາງທີກໍ ໂອ້ຍ ນ້ອງທິບເພິ່ນຄືໃຜ. ແຕ່ວ່າຖ້າເປັນ FC ຂອງນ້ອງທິບກໍຊິຍັງຈຳຊື່ຢູ່. ອໍ ອັນນີ້ກໍເປັນບ່າວແລ້ວ. ດຽວບໍ່ໃສ່ສຽງດັງໄດ໋ ໃສ່ສຽງດັງເພິ່ນຢ້ານໄດ໋ນີ້. ເອົ້າ ເມື່ອກີ້ເຈົ້າຄືບໍ່ຢ້ານວະ? ນານ ເວົ້າເລີຍ ສະບາຍດີ ສະບາຍດີລະ ເຕັ້ນກັນ ເຕັ້ນກັນ. ນັ້ນ ພໍດີຄົບ 1 ປີເນາະ ຄົບຮອບ 1 ປີເນາະ. ມາອີກຄັ້ງນີ້ເພິ່ນກໍຊິບໍ່ຈື່ ເພິ່ນຊິບໍ່ຈຳແລ້ວນີ້. ບ່າວກິສັນ ກິສັນ. ນີ້ກໍບັນດາຜູ້ສາວບ້ານລະຫາງ ມາຫຼິ້ນນຳນ້ອງທິບວານນີ້. ໂອ້ ຕົ້ມໝີ່ ໂຢ ພໍດີອ້າຍຫິວ ຊິໄດ້ກິນແລ້ວ ສີມືທີ່ເຈົ້າເຮັດ. ພໍດີທີມງານເພິ່ນຍັງເລາະກາງບ້ານລະຫາງນະ ແຕ່ວ່າຜົມກໍເລີຍ ພັກຜ່ອນນັ່ງຢູ່ນີ້. ນີ້ຢູ່ໃສນ້ອງທິບ? ໂອ້ ບໍ່ແມ່ນຍັງຫຼໍ່ໄດ໋ ຍັງງາມຄືເກົ່າໄດ໋. ບໍ່ທັນໄດ້ສ້າງຄອບຄົວບໍ່ລະ? ຍັງອີກ. ໂອ້ ບໍ່ມີໃຜເອົາຄືເກົ່າແຫຼະ. ນີ້ຄຳນີ້ມາຍາມໃດກໍໄດ້ຍິນຄຳນັ້ນ. ອ້າຍລະນຶກວ່າເຈົ້າສ້າງຄອບຄົວປະແລ້ວ ບໍ່ໄດ້ເຮັດເປັນບັດຊອກບັດເຊີນໃຫ້ອ້າຍ. ເສຍໃຈໄດ໋ ຖ້າເອົາຜົວປະບໍ່ບອກເຮົາໄດ໋. ນີ້ ຍັງງາມຄືເກົ່າເດີທຸກຄົນເດີ. ນີ້ເພິ່ນກຳລັງແຕ່ງໜ້າກ່ອນ. ຫາກະອາບນ້ຳບໍ່? ນີ້ ເອົາ ແຕ່ກີ້ເຮົາເຄີຍມາກັບ FM ວິຖີໄທບ້ານ ໃນເຮືອນຫຼັງນີ້ກໍຊິຈຳຊິຈື່ຢູ່. ແຕ່ກີ້ກໍຊິມີເຮືອນຄົວຢູ່ບ່ອນນີ້ເດ້ ນ້ອງເພິ່ນກໍເຮັດຢູ່ຄົວກິນຢູ່ນີ້ ແຕ່ວ່າມັນ ທຸກຢ່າງມັນປ່ຽນໄປເບິດແລ້ວເນາະ ເນື່ອງຈາກວ່າດົນແລ້ວ ປີໜຶ່ງແລ້ວ ຊິເຂົ້າປີທີສອງແລ້ວເດີທຸກຄົນ. ອໍ ໄຟໄໝ້ປ່າບໍ່ ຫຼືວ່າເຂົາເຈົ້າຈູດໄຮ່ບໍ່? ຈູດໄຮ່ມັນລາມເດ້. ໂອ້ ຕອນນັ້ນເຂົາເຈົ້າຈູດ ໂທລະສັບມື້ນີ້ບໍ່ມີແລ້ວ ສັນຍານໂທລະສັບມື້ນີ້ ເຂົາເຈົ້າຈູດໄຮ່ທຸກຄົນ ຈູດໄຮ່ມັນໄຟລາມໃສ່ຫຼັກສະຖານີເມື່ອກີ້. ທຳອະໄລເນຍ? ຊິຕຳໝີ່. ຊິໜຶ້ງເຂົ້າ ຊິຕຳໝີ່. ໂອ້ ຫູອ້າຍມັນເລີ່ມມີບັນຫາແລ້ວ ເພາະວ່າອ້າຍມຸດນ້ຳເລີ່ມມີບັນຫາສາມເທື່ອແລ້ວ ເລີຍບໍ່ໄດ້ຍິນປານໃດ. ເພິ່ນວ່າຊິຕຳໝີ່. ເອົາແລ້ວ ຊິອາບນ້ຳນະ. ປະມານນີ້ໄດ໋ທຸກຄົນໄດ໋. FC ກໍໃຫ້ອ້າຍໄປຕາມຕິດວິຖີຊີວິດເຈົ້າແຕ່ດົນ ດົນບໍ່ໄດ້ໄປເນາະ. ຫຼາຍຄົນວ່າ ໄປຢ້ຽມຢາມຕາມຂ່າວນ້ອງເພິ່ນແດ່ ວ່າຢ້ານວ່າເພິ່ນເອົາຜົວປະແລ້ວວ່າຊັ້ນ. ຊິຕິດຕໍ່ກໍບໍ່ຮູ້ຊິຕໍ່ທາງໃດ. ເອີຍ ເຮົາກໍຂະໜາດເຮົາຢູ່ໄກໆນີ້ກໍຍັງບໍ່ໄປ FC ທາງໄກແຮ່ງເຕັກເລີຍເນາະ. ເອົາ ອັດ ອາດຊິອັດຊອຍ. ໄກບໍ່ສວນຢາງບົງທີ່ເຈົ້າໄປເຮັດມື້ນີ້? ໄກ. ທາງໃດ? ໄປທາງນີ້? ໂອ້ ໄປທາງນີ້ເນາະ. ສັນຍານມັນຂາດໆເຂີນໆ ເລີຍຕິດຕໍ່ບໍ່ໄດ້. ເຮົາຕິດຕໍ່ນ້ອງເພິ່ນຢູ່ທຸກຄົນ ກ່ອນຊິມານີ້ ແຕ່ວ່າຕິດຕໍ່ບໍ່ໄດ້ ແລ້ວກໍເລີຍຮູ້ວ່ານ້ອງເພິ່ນໄປເຮັດສວນຢາງບົງໄປພຸ້ນ ໄປໄກເດ້. ເຮົາລະ ອ້າຍລະເຂົ້າໃຈວ່າຈຸເຈົ້າໄປທາງເທິງພຸ້ນ ຖ້າອ້າຍມາລະຜິດເລີຍ ຂຶ້ນເທິງແລ້ວ. ກໍໄປທາງພຸ້ນນີ້ ບໍ່? ແມ່ນ ບໍ່ແມ່ນບໍ່ທາງນີ້ບໍ່? ຖ້າໄປກໍຖືກຢູ່ເນາະ ຖ້າຂຶ້ນເທິງນັ້ນ. ອ້າຍລືມແລ້ວ ອາຍຸຈັກປີແລ້ວ? ລືມແລ້ວ. 18. ໂອ້ ຊ່ວງເຮົາມາ 16 ເນາະ ມາ 16 17 ຊ່ວງ 17 ເຮົາລະບໍ່ໄດ້ ເຮົາບໍ່ໄດ້ມາຊ່ວງອາຍຸເຈົ້າ 17 ປີ ພໍດີປີນີ້ກໍ 18 ປີແລ້ວ. ໂອ້ 18 ປີກໍຍັງສວຍຄືເກົ່າ 18 ປີກໍຍັງສວຍຄືເກົ່າ. ເຄີຍມີແຟນມາຈັກເທື່ອລະ ຕັ້ງແຕ່ອ້າຍບໍ່ມາ? ຍັງບໍ່ເຄີຍ ຍັງບໍ່ເຄີຍ. ໂອ້ ເພິ່ນວ່າຍັງບໍ່ເຄີຍ. ອັນນີ້ຕົ້ມອີ່ຫຍັງນີ້? ຫຸງເຂົ້າ ຫຸງເຂົ້າເຈົ້າ. ເພິ່ນປ່ຽນເຮືອນຄົວມາທາງພີ້ແລ້ວ. ໂອ້ ຄວັນໄຟທຸກຄົນ. ແຕ່ເກົ່ານີ້ເຮືອນຄົວເພິ່ນຢູ່ພຸ້ນ ບ່ອນເອື້ອຍເພິ່ນຢູ່ນີ້ເນາະ. ອັນນີ້ກໍຜູ້ສາວ ອັນນີ້ບໍ່ແມ່ນຜູ້ສາວ ນີ້ນ້ອງຫຼ້າເພິ່ນ. ອັນນີ້ກໍໃຫຍ່ໄວເນາະ ນ້ອງເພິ່ນກໍໃຫຍ່ໄວໆ. ແຕ່ເກົ່າເຮົາມານີ້ຍັງເດັກນ້ອຍ ຍັງເບບີ. ແຕ່ສ່ວນນ້ອງທິບນີ້ກໍງາມຂຶ້ນເດ້ເນາະ ງາມຂຶ້ນກວ່າເກົ່າເດ້. ນີ້ ເຮົາຖາມວ່າເຄີຍມີແຟນບໍ່ ເພິ່ນວ່າຍັງບໍ່ເຄີຍ. ຄວາມໝາຍເຮົາຖາມຄືມີແຟນຈັກຄົນແລ້ວວະ ຍັງບໍ່ມີເລີຍວະ. ມາເທື່ອກ່ອນອ້າຍກະໄດ້ກິນຕຳ ມາເທື່ອນີ້ກະໄດ້ກິນຕຳ. ມັນເປັນຍ້ອນອີ່ຫຍັງແທ້ເຮົາກະໄດ້ ປານວ່ານັດກັນໄດ້ກິນຕຳນີ້ ກິນຕຳໝີ່. ຍ້ອນກິນຕຳໝີ່ຫຼາຍບໍ່ ມັນຈຶ່ງບໍ່ມີໃຜເອົາ. ມື້ອື່ນຊິໄປໃສຕໍ່ມື້ອື່ນ? ເອົາໄປເຮັດສວນຢາງ. ແມ່ນ. ນີ້ເດີທຸກຄົນເດີ ເພິ່ນກໍສະບາຍດີຢູ່ເດີທຸກຄົນເດີ ຖ້າຜູ້ໃດເຂົ້າມາເບິ່ງ ເປັນກຳລັງໃຈໃຫ້ນ້ອງເພິ່ນນະ. ໂອ້ ຖ້າເປັນນ້ອງເພິ່ນເປັນອີ່ຫຍັງມາກໍບໍ່ຮູ້ເລີຍ ບໍ່ໄດ້ມາດົນແລ້ວທຸກຄົນ. ເອົາ ຖືວ່າຍັງໂສດຄືເກົ່າ. ບາງຄົນກໍວ່າຕິດຕໍ່ໃຫ້ແດ່ອ້າຍຄົມ ຕິດຕໍ່ໃຫ້ແດ່ບ່າວຄົມ. ຕິດຕໍ່ໃຫ້ FC ໄດ້ບໍ່? ໄດ້. ໄດ້. ສ່ວນຫຼາຍເປັນ FC ທາງຝັ່ງໄທ ລາວເຮົາກໍມີຢູ່ແຕ່ນ້ອຍ. ອ້າຍກໍເລີຍບໍ່ຢາກກ້າແດ່ ຢ້ານວ່າເຂົາຫຼອກລວງເຮົານະ ວ່າຢ້ານວ່າເຂົາຊິຮັກເຮົາແທ້ບໍ່ ຫຼືວ່າເຂົາແບບພຽງແຕ່ຢາກລົມມົ້ວຊົວ ແບບແຊັດລົບກວນອີ່ຫຍັງປະມານນີ້ນະ. ເຮົາບໍ່ຮູ້ວ່າເຂົາຈິງໃຈກັບເຮົາຫຼືບໍ່. ມາເດີທຸກຄົນ ກິນຕຳໝີ່. ຝີມືນ້ອງເພິ່ນ. ໂອ້ ມາເທື່ອນີ້ບໍ່ອາຍແລ້ວເນາະ ແຕ່ເກົ່ານີ້ ເອີຍ ອາຍໆຢູ່. ສູ້ກ້ອງບໍ່ຢາກປານໃດເນາະ ອາຍ ອາຍ ອາຍແຮງ. ແຕ່ເທື່ອນີ້ ໄຄແນ່ແລ້ວ ເລີ່ມລຶ້ງກ້ອງແລ້ວ. ເອົາ ອອກມາ ເຂົ້າໄປຫັ້ນມັນມືດແດ່. ກິນນ້ຳເຢັນແດ່. ບັນຍາກາດນີ້ກໍຖືວ່າຮ້ອນຫຼາຍກໍບໍ່ຮ້ອນເນາະ ເນື່ອງຈາກວ່າບ້ານເພິ່ນກໍຕິດກັບຊາຍແດນລາວຫວຽດນາມ ແລ້ວກໍເຢັນໆເນາະ ປະມານນີ້ເດ້ ເຢັນໆ. ທີມງານເພິ່ນມາແລ້ວບໍ່? ໂອ້ ອັນນີ້ແມ່. ແມ່ກໍສະບາຍດີບໍ່? ສະບາຍດີ. ຄອບຄົວທຸກຄົນກໍສະບາຍດີເນາະ. ກິນແລ້ວໄໝ? ເອົາເລີຍໄດ໋ ເອົາເລີຍໄດ໋. ນີ້ ມາ ກິນ ກິນ ກິນ. ຢາງບົງຊະ ຕົວນັ້ນກໍເປັນຢາງບົງຄືເກົ່າ. ມາທຸກຄົນມາ. ຢ້ານບໍ່ແຊບ. ສະບາຍດີອາອີ. ສະບາຍດີ. ໂອ້ ເດີນຢູ່ບຸນໂຮມ ຫາຍໜ້າຫາຍຕາກັນດົນແລ້ວບໍ່ໄດ້ເຫັນເນາະ. ເລີ ຄືເບິ່ງກີ້ລຽນນຳປະ. ຊ່ຳນີ້ພໍດີເຫັນບໍ່? ພໍດີ. ແຊບທຸກຄົນ. ເອົາ ຄົນໄປເອົາ ສີມືນ້ອງເພິ່ນເຮັດນີ້. ມັນແຫ້ງ. ເຈົ້າກິນຕຳໝີ່ຫຼາຍບໍ່ຈຶ່ງງາມ? ເຂົາໄປເອົາບໍ່ດົນບໍ່ແຫ້ງເລີຍ. ແຊບແລ້ວ ແຊບແລ້ວ ຈະເຮັດແຊບແລ້ວ. ໄດ້ແລ້ວເນາະ ຕຳໝີ່. ແລ້ວເດ້ ມາ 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 ມາ. ອຸ້ຍ ຕຳໝີ່ເພິ່ນບໍ່ໄດ້ຍິນສຽງຄົກ. ນີ້ ຄອບຄົວເພິ່ນຕັ້ງແຕ່ຄົນຫຼໍ່ໆງາມໆເນາະ. ນີ້ນ້ອງເພິ່ນກະຮຽກວ່າເຮົາມາແຕ່ກີ້ ເຈົ້າສ່ຳນ້ອງເຈົ້າເນາະ ກາຍນັ້ນໜ້ອຍໜຶ່ງ. ຕອນນີ້ກະໃຫຍ່ແລ້ວນ້ອງເພິ່ນ ນ້ອງເຈົ້າເລີ່ມບໍ່ຈື່ເຮົາແລ້ວ. ມາເດີທຸກຄົນເດີ ກິນຕຳນຳກັນເດີ. ມາ ມາ ມາ. ມາເດີພະຍາ. ພໍດີຕອນນີ້ທີມງານເພິ່ນມາແລ້ວ ມາແຕ່ເລາະຊົນນະບົດ. ມາເດີ ກິນຕຳ ສະບາຍດີ. ປະມານນີ້ ການຕ້ອນຮັບແຂກຄົນ ໂອ້ ທຳມະດາເນາະເພິ່ນ. ນັ່ງ. ນັ່ງເລີຍໄດ໋ ຕາມສະບາຍເລີຍໄດ໋. ຈະໄປນັ່ງໃກ້ສາວນະ ໃຫ້ນັ່ງ. ສະບາຍດີ ສະບາຍດີແລ້ວ ສະບາຍດີອີກ. ວິວດີຫຼືບໍ່? ວິວງາມຫຼືບໍ່? ຄັກຢູ່ ໃຊ້ວ່າອາບນ້ຳຢູ່. ກິນເປັນ ກິນ ຂອບໃຈ ຂອບໃຈ. ໂອ້ ອ້າຍໃຊ້ແຕ່ຊຸບມື. ປີໃໝ່ນີ້ມີແຜນຊິໄປຫຼິ້ນທາງໃດລະ? ຍັງອີກສອງສາມມື້ ສີ່ຫ້າມື້ນີ້ກໍຊິຮອດປີໃໝ່ແລ້ວເດ້. ທິດໜ້າທິດໃນກໍປີໃໝ່ແລ້ວເດ້. ໄປຫຼິ້ນໃສ? ໄປຫຼິ້ນບ້ານອ້າຍບໍ່? ຢູ່ກີແນະພຸ້ນ. ບໍ່ມີເງິນ. ບໍ່ມີເງິນໄປ. ຫຼິ້ນຢູ່ບ້ານນີ້. ຫຼິ້ນຢູ່ບ້ານນີ້. ເຈົ້າຂອງເຂົາຢູ່ບ້ານນີ້ເນາະ. ນີ້ ຄວາມໝາຍເຈົ້າຂອງທີ່ອ້າຍວ່າກໍຄືແຟນເດ້ ແມ່ນບໍ່? ແຟນຢູ່ບ້ານນີ້ເນາະ. ບໍ່ມີ. ມາເດີທຸກຄົນເດີ ກິນນຳກັນເດີ. ໂອ້ຍ ມັນຖ່າຍຮູບ ບໍ່ແຊບ. ບໍ່ຮູ້ວ່າທຸກຄົນຍັງຈຳຍັງຈື່ບໍ່ ຈົນລືມເລີຍເນາະ. ບາງຄົນກໍລືມວ່ານ້ອງທິບ ສາວຊົນເຜົ່າກະໂດ ຢູ່ບ້ານລະຫາງ. ອີຫຍັງອັນນີ້? ນີ້ປິ່ນກ້ອງເທົ່ານັ້ນໄໝ? ປິ່ນກ້ອງໃສ່ລະ. ຂະໜາດຍັບອອກໃຫ້ໄດ້ນີ້ນະ ຍັບອອກໃຫ້ ຖ່າຍ ຖ່າຍລົງ. ຖ່າຍແລ້ວ. ປະມານນີ້ແຫຼະ. ຫຼັງຈາກເຮົາກິນຕຳໝີ່ນຳກັນເສັດເປັນທີ່ລຽບຮ້ອຍແລ້ວ ຊິໄປໃສຕໍ່ລະ? ໂອ້ ເພິ່ນເຊັດຕົວນີ້. ໂອ້ ບໍ່ມີອັນຊິຝາກຕ້ອນນ້ອງເພິ່ນເລີຍທຸກຄົນ. ພໍດີຄົມວ່າ ເພາະວ່າເຮົາຊື້ຂະໜົມໂຕນີ້ເຮົາໄປຝາກໃຫ້ເດັກນ້ອຍ ແຕ່ວ່າເຮົາບໍ່ຮູ້ວ່ານ້ອງເພິ່ນຢູ່ເນາະ ແລ້ວກໍເລີຍຝາກໃຫ້ນ້ອງເພິ່ນເລີຍໄດ໋ໂຕນີ້. ກະບໍ່ພໍເທົ່າໃດກີບໜຶ່ງນະ ເຮົາຊື້ໂຕນີ້ ກະຊິຝາກໃຫ້ນ້ອງເພິ່ນເລີຍ. ກໍມີແຕ່ວ່າຊິໃຫ້ນ້ອງເພິ່ນຍ່າງອອກມານອກພີ້ໜ້ອຍໜຶ່ງ. ເບິ່ງ ພໍດີອ້າຍ ທຳອິດອ້າຍວ່າຊິໄປໃຫ້ເດັກນ້ອຍຢູ່ເຂດຊົນນະບົດ ຖ້າບໍ່ຕິ ຕົວນີ້ອ້າຍຊິຝາກໃຫ້ເຈົ້າເລີຍກໍໄດ້ ເພາະວ່າອ້າຍບໍ່ຮູ້ວ່າເຈົ້າ ບໍ່ ໃຫ້ເຈົ້າເລີຍກໍໄດ້ອັນນີ້ເນາະ. ຂອບໃຈ. ອ້າວ ຂອບໃຈ. ໂດຍ ອັນນີ້ແຫຼະທຸກຄົນ ທີ່ທຸກຄົນຖາມຫາວ່າ ນ້ອງເພິ່ນຍັງໂສດບໍ່? ໂສດ. ນີ້ ຫ່າງເຫີນໄດ໋ ເຮົາບໍ່ໄດ້ພົບພໍ້ກໍເປັນປີແລ້ວເນາະ. ແມ່ນ. ພໍດີປີປາຍໜ້ອຍໜຶ່ງກໍບໍ່ເປັນຫຍັງ ແຕ່ວ່າເພິ່ນກໍຍັງງາມຄືເກົ່າໄດ໋ນີ້ ຍັງຈື່ເຮົາຢູ່. ເຮົາຄິດວ່າເພິ່ນເອົາຜົວບໍ່? ຍັງບໍ່ມີໃຜເອົາ. ແລ້ວກໍຕອນນີ້ກໍມີແຟນລະ? ຍັງ ບໍ່ມີ. ຍັງບໍ່ມີເນາະ. ທຸກຄົນກໍໜ້າຈະຈຳຈື່ນ້ອງທິບເພິ່ນເດີທຸກຄົນເນາະ. ນີ້ເຮືອນຊານບ້ານແປ້ນເພິ່ນກໍໃກ້ໆທາງດຳນີ້ແຫຼະນະ. ເອົາ ເທື່ອໜ້າເທື່ອໃນເຮົາກໍຍັງຊິໄດ້ມາຕື່ມ ແຕ່ວ່າເຮົາກໍຍັງຊິໄປຖ່າຍເຂດຊົນນະບົດໄປທາງພຸ້ນນະ. ອ້າຍຕ້ອງຂໍໂທດຫຼາຍໆທີ່ບໍ່ໄດ້ມີຂອງຝາກຂອງຕ້ອນໃຫ້ເຈົ້າເນາະ. ບາງທີເທື່ອໜ້າເທື່ອໃນມີ FC ເພິ່ນມາ ຫຼືວ່າມີ FC ຜູ້ໃດທີ່ຢາກຝາກຂອງເຄື່ອງຈຶ່ງວ່າກັນໃໝ່ເນາະ. ເບິ່ງ ເຮົາຊິໃຫ້ເຈົ້າໃສ່ບັດ ອັນນີ້ກໍຈາກໃຈອ້າຍ ໄປໃສ່ລະ. ບໍ່ເປັນຫຍັງ. ອັນນີ້ຈາກໃຈອ້າຍ. ບໍ່ເປັນຫຍັງ ຂອບໃຈ. ໂອເຄ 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 ໂດຍ ເອົາໄວ້ເຕີມບັດເດີ. ໂດຍ. ພໍໄດ້ແຊັດນຳອ້າຍ ເວລາອ້າຍແຊັດກໍຈຶ່ງມີຂໍ້ຄວາມໃຫ້ເຫັນຢູ່ເນາະ. ໂດຍ. ບາງທີນ້ອງເພິ່ນກໍບໍ່ມີບັດເຕີມແດ່. ໂທລະສັບຈະຊິຕາຍແລ້ວ. ໂທລະສັບຊິຕາຍແລ້ວ. ແມ່ນ. ອີກແລ້ວບາດນີ້. ໜ້າຈໍກໍເສື່ອມ ພະລັງກໍແຕກ. ອໍ ເຮັດຈັ່ງໃດເດທຸກຄົນນະ. ໂອເຄ ປະມານນັ້ນໄດ໋ ເພາະວ່າເນື່ອງຈາກວ່າຕອນນີ້ກໍໃກ້ຊິມືດໃກ້ຊິຄ່ຳແລ້ວ ພວກອ້າຍກໍຊິເດີນທາງຍັງໄກເນາະ ຍັງຊິເມືອ ບາງທີກໍຊິກັບໄປກຸ່ມສາມພຸ້ນເນາະ. ຄັນເມື່ອຍາກກໍນອນນີ້ກໍໄດ້ ມີບ່ອນນອນ. ໂອ້ ຂອບອົກຂອບໃຈຫຼາຍໆນ້ອງເນາະ. ເພິ່ນວ່ານອນ ແຕ່ວ່າເຮົາວ່າໄປກ່ອນເນາະ ທີມງານເນາະ. ເອົາ ຂໍອວຍພອນຜູ້ທີ່ຮັບຊົມແດ່ເນາະ ໃຫ້ເພິ່ນສຸຂະພາບແຂງແຮງແດ່ເນາະ. ກໍປະມານນີ້ທຸກຄົນ ກໍຕ້ອງຂໍຂອບອົກຂອບໃຈທຸກຄົນທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນເນາະ. ນ້ອງເພິ່ນກໍຍັງສຸຂະພາບແຂງແຮງ ກໍຍັງໂສດຄືເກົ່າ ຍັງງາມກວ່າເກົ່າອີກໃດ໋ເນາະ ງາມກວ່າເກົ່າ. ນີ້ ເທື່ອໜ້າເທື່ອໃນເຮົາກໍຍັງຊິໄດ້ມາອີກໃນໄວໆນີ້. ເອົ້າ ໃນຄລິບນີ້ຂໍທຸກຄົນຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີທຸກຄົນເດີ. ໄປໃສມາໃສກໍໃຫ້ປອດໄພເດີທຸກຄົນ. ສະບາຍດີທຸກຄົນ. ໂອເຄ ຂອບໃຈຫຼາຍໆ.